ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດງານບຸນນະມັດສະການພະທາດຫຼວງປະຈຳປີ 2025. ປີນີ້ກໍເປັນອີກປີໜຶ່ງທີ່ມີຄວາມຄຶກຄື້ນແຮງເນາະທຸກຄົນ. ນີ້ຄືທາງເຂົ້າທາງເສັ້ນຫຼັກເສັ້ນໃຫຍ່ເນາະ ຢູ່ທາງວັດໜອງບອນເນາະ. ທາງນີ້ອາດຈະເປັນວັດໜອງບອນ. ຈຸດນີ້ກໍມີຮ້ານຄ້າມາຂາຍເຄື່ອງຫຼາຍໆ ແລ້ວກໍມີຮ້ານຄ້າຮ້ານຊື່ດັງມາຂາຍເຄື່ອງຢູ່ນີ້ເນາະ ກໍເລີຍເຮັດໃຫ້ບັນຍາກາດຜູ້ຄົນຫຼາຍໆ ຄົນມາກັນຈຳນວນຫຼາຍເນາະ. ມື້ນີ້ຫັ້ນຖືວ່າເປັນມື້ທີສາມຂອງງານບຸນນະມັດສະການພະທາດຫຼວງປະຈຳປີ 2025 ໃນປີນີ້ເນາະ. ງານບຸນນະມັດສະການພະທາດຫຼວງປະຈຳປີນີ້ກໍຈະຈັດຂຶ້ນຕັ້ງແຕ່ວັນທີ 1 ໄປຫາວັນທີ 5 ພະຈິກເນາະ ປີ 2025 ນີ້ເນາະ. ນີ້ຄືບັນຍາກາດທາງເຂົ້າ ນີ້ກໍມີຜູ້ຄົນມາທ່ຽວງານກັນເປັນຈຳນວນຫຼາຍເນາະ. ດຽວພະນະດິນຈະພາຍ່າງເລາະເບິ່ງບັນຍາກາດດ້ານໃນພະທາດຫຼວງ ເດີ່ນພະທາດຫຼວງກັນເນາະ. ມາຈຸດນີ້ກໍຈະມີການກວດຄົນເຂົ້າເນາະ, ຜູ້ໃດຈະເຂົ້າໄປໃນງານ ເຂົາຈະມີການກວດ ມີທັງຜູ້ຊາຍຜູ້ຍິງນະ. ນີ້ ຜູ້ຍິງເບື້ອງຝັ່ງນີ້ ຜູ້ຊາຍເບື້ອງຝັ່ງນີ້ເນາະ. ທີນີ້ເຮົາກໍເຂົ້າໄປແລ້ວ ດຽວເຮົາເຂົ້າໄປອີກຮອບໜຶ່ງ. ກະເປົາກວດໃນເດີ. ກວດບໍ່ກະເປົາ? ກະເປົາກວດບໍ່? ໃຊ່ ນີ້ກໍຈະເປັນທາງເຂົ້າເນາະ ບຸນນະມັດສະການພະທາດຫຼວງປະຈຳປີ 2025 ເນາະທຸກຄົນ. ກໍຈະມີຄົນມາທ່ຽວກັນເປັນຈຳນວນຫຼາຍໃນແຕ່ລະມື້ເນາະ. ຂະໜາດມື້ນີ້ຫັ້ນເປັນມື້ວັນຈັນເນາະ ມື້ທີສາມ ກໍມື້ວານຫັ້ນວັນອາທິດເນາະ ມື້ທີສອງ ຄົນໜ້າຈະແໜ້ນກວ່ານີ້ບໍ່ເນາະ. ມື້ນີ້ເປັນມື້ທີສາມແລ້ວ ມື້ອື່ນຈະເປັນມື້ທີສີ່ ມື້ທີຫ້າ ມື້ອື່ນກັບມື້ຮືເນາະ ມື້ທີສີ່ກັບມື້ທີຫ້າ ຄົນໜ້າຈະມາແໜ້ນກວ່ານີ້ຊະອີກເນາະ. ແຕ່ວ່າມື້ນີ້ກໍຖືວ່າແບບແໜ້ນເລີຍເດ້ ບາງຈຸດບາງບ່ອນກໍຄືບໍ່ສາມາດຈະຍ່າງໄດ້ເລີຍເນາະ ບຽດກັນໄປຊີ້ນະ. ຈຸດນີ້ກໍຈະເປັນພື້ນທີ່ໂລ່ງແບບນີ້ເນາະ ແລ້ວກໍມີເວທີໃຫຍ່ຂອງບຸນນະມັດສະການພະທາດຫຼວງຢູ່ນີ້ ກໍຈະມີການສະແດງສິລະປະວັດທະນະທຳລາວເຮົາເນາະ. ແລ້ວກໍທາງເຂົ້າມາຈຸດທີ່ພະນະດິນພາໄປເບິ່ງມື້ກີ້ນີ້ ກໍຈະເປັນຂາຍເຄື່ອງຂາຍແນວກິນອີ່ຫຍັງເຕັມໄປໝົດເນາະ. ສ່ວນທາງນີ້ເນາະ ທາງທີ່ທຸກຄົນເຫັນໄປທາງນີ້ ກໍຈະເປັນເດີ່ນທາດຫຼວງຍາວໄປໃນພຸ້ນເນາະ ກໍຈະມີຮ້ານຂາຍເຄື່ອງ ແລ້ວກໍຂາຍແນວກິນເຕັມໄປໝົດເລີຍເນາະ. ໂດຍສະເພາະເຄື່ອງນຸ່ງ ເຄື່ອງໃຊ້ ເຄື່ອງອີ່ຫຍັງຈຳນວນຫຼາຍເນາະ ທີ່ຂາຍຢູ່ດ້ານໃນ ຄົນກໍຈະຫຼາຍຈະແໜ້ນຢູ່ທາງໃນພຸ້ນ. ແລ້ວກໍຈະມີທາງຍ່າງສອງຂ້າງ ແລ້ວກໍມີຂາຍແນວກິນນຳເນາະ ຢູ່ແຖວໃນພຸ້ນເນາະ. ດຽວພາເບິ່ງບັນຍາກາດໂດຍປະມານເນາະ ຮອບໆ ມື້ນີ້ຫັ້ນຈະເປັນມື້ທີສາມ ດັ່ງທີ່ໄດ້ເວົ້າມາເນາະ ແຕ່ວ່າຜູ້ຄົນກໍມາທ່ຽວກັນຫຼາຍປົກກະຕິເລີຍເນາະ. ນີ້ມີຈຸດໃຫ້ຖ່າຍຮູບນຳ ມີຈຸດໃຫ້ເຊັກອິນນຳຈັ່ງຊີ້ເນາະ ກໍມາເລາະມາທ່ຽວກັນໄດ້ເດີທຸກຄົນ. ງານບຸນນະມັດສະການພະທາດຫຼວງເຮົາກໍຈັດຕັ້ງຫຼາຍມື້ນະເນາະ ປີນີ້ກໍຈັດຕັ້ງຫ້າມື້ເລີຍເນາະ ເອົາມາທ່ຽວກັນເຕັມໆເລີຍ. ບາງຄົນກໍມາທ່ຽວທຸກມື້ເດ້ ປະດັບດິນກໍເກືອບວ່າມາເກືອບວ່າທຸກມື້ເນາະ. ບາງຈຸດບາງບ່ອນຄົນກໍອາດຈະບໍ່ໄດ້ຫຼາຍປານໃດ ກໍຍ່າງສະດວກຢູ່ເນາະ ບາງຈຸດບາງບ່ອນຄົນກໍຫຼາຍແຮງເນາະ ໂດຍສະເພາະຈຸດທີ່ມີຂາຍສິນຄ້າຫຍັງຕ່າງໆນານາ ແລ້ວກໍຈຸດໃກ້ໆກັບພະທາດຫຼວງຫັ້ນກໍຄົນຈະຫຼາຍເນາະ. ດຽວຈະພາຍ່າງເລາະເຂົ້າໄປເບິ່ງເນາະ. ຈຸດນີ້ກໍຈະມີປະຫວັດຄວາມເປັນໄປເປັນມາເນາະ ວາງສະແດງຮູບພາບພະທາດຫຼວງເນາະ ຄົນກໍຈະມາເບິ່ງຮູບພາບເກົ່າໆ ຄວາມເປັນໄປເປັນມາຂອງພະທາດຫຼວງເນາະ. ໃນແຕ່ລະປີເພິ່ນກໍມີການຈັດລັກສະນະແບບນີ້ໄດ໋ ນີ້ກໍຄຶກຄື້ນທຸກປີເນາະ ຖືວ່າເປັນງານບຸນໃຫຍ່ທີ່ສຸດຂອງປະເທດລາວເຮົາໃນແຕ່ລະປີ. ທຸກຄົນກໍຈະຕ້ອງມາເລາະມາທ່ຽວກັນທີ່ງານບຸນນະມັດສະການພະທາດຫຼວງ. ເຖິງວ່າປີກາຍໄດ້ມາແລ້ວ ປີນີ້ກໍຕ້ອງໄດ້ມາອີກເນາະ ເພາະວ່າມັນເປັນງານທີ່ແບບຕ້ອງໄດ້ມາກັນທຸກປີຫັ້ນນະ. ນີ້ ຢູ່ນີ້ກໍຈະມີວາງສະແດງຮູບພາບຂອງພະທາດຫຼວງຮູບເກົ່າຊີ້ນະເນາະ ສະໄໝເກົ່າໆ ກໍຈະບອກ ແຕ່ລະຮູບກໍຈະມີບອກວ່າຖ່າຍໃນປີໃດ ອີ່ຫຍັງປະມານຫັ້ນເນາະທຸກຄົນ. ແລ້ວກໍມີພາຂວັນໃຫ້ຄົນມາຖ່າຍຮູບ ໃຫ້ຄົນມາອ່ານ ແລ້ວກໍມາສຶກສາຮຽນຮູ້ເນາະ ຄວາມເປັນໄປເປັນມາຂອງພະທາດຫຼວງ ແລ້ວກໍວັດທະນະທຳລາວເຮົາເນາະ. ກໍຖືວ່າເປັນງານທີ່ໃຫຍ່ທີ່ສຸດໃນປະເທດລາວ ດັ່ງທີ່ປະດັບດິນໄດ້ເວົ້າມາເນາະ. ກໍຖືວ່າ ເປັນຊ່ວງອັນດີ ແລ້ວກໍເປັນໂອກາດອັນດີທີ່ທາງລັດຖະບານ ຫຼືວ່າໜ່ວຍງານທີ່ກ່ຽວຂ້ອງ ເພິ່ນກໍຈະໄດ້ຖືໂອກາດນີ້ມາເຜີຍແຜ່ຮີດຄອງປະເພນີວັດທະນະທຳລາວເຮົາ ຢູ່ໃນບຸນນະມັດສະການພະທາດຫຼວງນີ້ ກໍຈະມີຫຼາຍຈຸດຫຼາຍໂຊນ ມີຫຼາກຫຼາຍຮູບແບບໃຫ້ເບິ່ງ ໃຫ້ອ່ານ ໃຫ້ກິນໄດ້ຊີມກັນນະທຸກຄົນ ມີອາຫານຫຼາກຫຼາຍເດ້. ແຖວນີ້ກໍຈະມີຂາຍເຄື່ອງເປັນພວກເຄື່ອງນຸ່ງລາວໆເຮົາກໍມີ ກໍຄືຂາຍທຸກສິ່ງທຸກຢ່າງຢູ່ໃນບຸນທາດຫຼວງນີ້ແຫຼະ. ກໍໂຊນໜຶ່ງຫັ້ນກໍຈະຄ້າຍໆກັບເປັນຕະຫຼາດນັດຫັ້ນນະ ເປັນຕະຫຼາດນັດເລີຍເນາະ. ໂຊນໜຶ່ງຫັ້ນກໍຄຶກຄື້ນອີ່ຫຼີເດ້ ຄົນມາທ່ຽວງານບຸນນະມັດສະການພະທາດຫຼວງນີ້ ໃນແຕ່ລະມື້ໜ້າຈະເປັນພັນໆ ເປັນແສນໆຄົນນະ ບ່າວດາວິນຄິດວ່ານະ. ມີຮອດບູດຕ່າງປະເທດເພິ່ນກໍມາເດ້ເນາະ ບູດຂອງຄົນມາເລເຊຍ ຂອງອີ່ຫຍັງເພິ່ນກໍມາລົງບູດ ມາໂຄສະນາການທ່ອງທ່ຽວຂອງເພິ່ນໄດ໋ເນາະ. ແຕ່ວ່າຂອງປະເທດໄທເຮົາຄືວ່າຍັງບໍ່ເຫັນ ຫຼືວ່າເພິ່ນກໍມາເປີດແລ້ວເຮົາບໍ່ເຫັນກໍບໍ່ແນ່ໃຈເນາະ. ແຕ່ລະຈຸດແຕ່ລະບ່ອນກໍຈະມີບັນຍາກາດທີ່ແຕກຕ່າງກັນ. ຄົນມາທ່ຽວງານບຸນນະມັດສະການພະທາດຫຼວງນີ້ກໍຈະຍ່າງເລາະລັກສະນະແບບນີ້ ຍ່າງເລາະເບິ່ງເຄື່ອງ ເບິ່ງແນວກິນ ແລ້ວກໍເບິ່ງບັນຍາກາດໄປລັກສະນະແບບນີ້. ນີ້ ບັນຍາກາດມ່ວນເນາະ ໂດຍສະເພາະບ່າວດາວິນມັກຊ່ວງແລງໆ ຊ່ວງແລງໆທີ່ຍັງບໍ່ທັນມືດເທື່ອນະ ຊ່ວງຕາເວັນໃກ້ຈະຕົກດິນນະ ຊ່ວງນັ້ນນີ້ຍັງບໍ່ທັນມືດເທື່ອ ແລ້ວກໍຄົນຍັງບໍ່ທັນມາຫຼາຍເທື່ອ ນີ້ບັນຍາກາດຄັກໆເນາະ. ແຕ່ວ່າພໍຕາເວັນຕົກດິນ ພໍເລີ່ມມືດແລ້ວ ຄົນກໍຈະເລີ່ມມາກັນຫຼາຍ ຄົນຈະມາຫຼາຍສຸດກໍຄືຊ່ວງປະມານ 7 ຫາ 8 ໂມງເນາະ 7 ຫາ 8 ໂມງ ເລີ່ມຕັ້ງແຕ່ 6 ໂມງເປັນຕົ້ນໄປແຫຼະ ຈົນໄປຮອດ 9 ໂມງ 10 ໂມງຕອນກາງຄືນເນາະ ຄົນຈະຫຼາຍສຸດໆເລີຍ. ເນື່ອງຈາກວ່າຕອນສວຍຫັ້ນກໍອາກາດກໍຮ້ອນແດ່ ແລ້ວກໍຫຼາຍຄົນກໍເຮັດວຽກເຮັດການກັນ ພໍຄ່ຳໆຄົນກໍຈະອອກມາກັນ ມີຜູ້ແສບຜູ້ສາວ ຜູ້ເຖົ້າຜູ້ໜຸ່ມຜູ້ບ່າວມາກັນນີ້ແຫຼະເນາະ ຈຸດນັດພົບຂອງ ເອົາຂອງລາງວັນຢ່າງຫຼວງຫຼາຍເນາະ ດຽວໃຫ້ ຂອງປະເທດລາວເຮົາເລີຍກໍວ່າໄດ້ເນາະ. ລອງໝູນເບິ່ງເດີ ຕອນນີ້ ໂອ້ ສາວໆ ມີໜຸ່ມໆມາທ່ຽວກັນຫຼາຍ. ອັນນີ້ເຮັດເລັກໄດ້ຢູ່ຂ້າງຫຼັງ ເບີ 1 ເນາະ ຖົງຜ້າໄປເລີຍເນາະ ເບີ 2 ນົມດັດມິວເນາະ ເບີ 3 ນ້ຳດື່ມດາວເນາະ ເບີ 4 ຄຣີມເນາະ ລິນຈີໄດ້ເບີ 7 ເນາະ ໄດ້ນົມດັດມິວ. ສະບາຍດີເຈົ້າ ໂດຍ ຮຽນເຊີນເລີຍ. ມາລຸ້ນກັນເນາະ ສຳລັບໃນຮອບນີ້ ຈະໄດ້ເບີໃດ ຈະໄດ້ເບີໃດ ຈະໄດ້ຂອງລາງວັນໂຕໃດ ຈາກທາງການຄອຟຟີຂອງພວກເຮົາເນາະ. ທາງເຂົ້າໄປຫາທາດຫຼວງເນາະ ໄດ້ເບີ ໝາຍເລກເທົ່າໃດ? 6 ໝາຍເລກ 7 ເນາະ ໝາຍເລກ 7 ເນາະ ໄດ້ຫຍັງບາດນີ້? ນົມດັດມິວນັ້ນເອງ ນົມດັດມິວ ຂອບໃຈ ນີ້ບອກໄດ້ເລີຍວ່າຕ້ອງມີ ອັນນີ້ລົດຂອງຄູບາອາຈານເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເຮັດພິທີເນາະ. ມື້ນີ້ກໍເຫັນມີສູດເດ້ ມີສູດມົງຄົນບໍ່ນີ້ແຫຼະ ຢູ່ໃນນີ້ ຕອນຊ່ວງແລງໆຫັ້ນນະ. ນີ້ກໍຈະເປັນຈຸດທີ່ຈະຍ່າງເຂົ້າໄປຫາພະທາດຫຼວງ ຢູ່ບ່ອນບໍລິເວນອ້ອມໆພະທາດຫຼວງແຖວນີ້ກໍຈະມີຂາຍອາຫານການກິນເນາະ ຫຼາຍເລີຍ ແລ້ວກໍມີເຮືອນລາວ ມີໜ້າຜາເຮືອນລາວ ມີບ່ອນໃຫ້ຖ່າຍຮູບ ມີບ່ອນໃຫ້ປ່ຽນເຄື່ອງໃສ່ເປັນເຄື່ອງນຸ່ງລາວໆເຮົາຈັ່ງຊີ້ ກໍໄປຖ່າຍຮູບອີ່ຫຍັງຊີ້ນະ. ແລ້ວກໍຄົນສ່ວນໜຶ່ງກໍຈະມານີ້ ກໍຈະເຂົ້າໄປທີ່ກົມມະລຽນຂອງພະທາດຫຼວງເນາະ ເພື່ອໄປກາບໄຫວ້ສັກກາລະບູຊາ ໄປວຽນທຽນເນາະ ຫຼືວ່າໄປທ່ຽວຊົມ ໄປຖ່າຍຮູບກັບພະທາດຫຼວງເນາະ. ເພາະວ່າຫຼາຍໆຄົນກໍຈະເດີນທາງມາແຕ່ຕ່າງແຂວງ ມາແຕ່ຕ່າງປະເທດເນາະ. ບໍ່ແມ່ນແຕ່ສະເພາະຊາວລາວເຮົາເທົ່ານັ້ນໄດ໋ ຊິມາເລາະບຸນ ຫຼືວ່າມາທ່ຽວບຸນທາດຫຼວງແຫ່ງນີ້ເນາະ ຈະມີທັງຄົນຕ່າງປະເທດ ພີ່ນ້ອງຊາວໄທ ກຳປູເຈຍ ມຽນມາບໍ ຫຼືວ່າປະເທດອື່ນໆເນາະ ທີ່ນັບຖືສາສະໜາພຸດກໍຈະມັກເດີນທາງມາກັນ ລວມໄປເຖິງພີ່ນ້ອງທີ່ບໍ່ໄດ້ນັບຖືສາສະໜາພຸດກໍເດີນທາງມາທ່ຽວເຊັ່ນດຽວກັນເນາະ. ເຮົາເປີດຮັບແລ້ວກໍຕ້ອນຮັບກັບທຸກຄົນທຸກສາສະໜາເນາະ ເຮົາບໍ່ໄດ້ແບ່ງແຍກສາສະໜາ ບໍ່ໄດ້ແບ່ງແຍກຄົນ ບໍ່ໄດ້ແບ່ງແຍກຊົນຊັ້ນວັນນະເດີເນາະ ປະເທດລາວເຮົາເນາະ ກໍຕ້ອນຮັບກັນທຸກຄົນມາທ່ຽວກັນໄດ້ເນາະ. ສາສະໜາພຸດເຮົາຖືວ່າເປັນສາສະໜາທີ່ເປີດໄດ໋ ເປີດ ຄົນນັບຖືສາສະໜາພຸດກໍສາມາດໄປໄດ້ທຸກທີ່ທຸກບ່ອນ ແລ້ວກໍຄົນຖືສາສະໜາອື່ນໆກໍສາມາດເຂົ້າມາພື້ນທີ່ ຫຼືວ່າສາສະນະສະຖານຂອງສາສະໜາພຸດເຮົາໄດ້ໝົດເລີຍເນາະ ບໍ່ໄດ້ຈຳກັດ ບໍ່ໄດ້ຈຳແນກນະ. ຢູ່ໃກ້ໆກັບພະທາດຫຼວງເຮົານີ້ກໍຈະມີຄົນມາຖ່າຍຮູບກັນຫຼາຍເນາະ ເພາະວ່າແນ່ນອນວ່າມາທ່ຽວງານບຸນນະມັດສະການພະທາດຫຼວງແລ້ວ ກໍຕ້ອງໄດ້ມີຮູບທີ່ຄູ່ກັບພະທາດຫຼວງກັບໄປ ຫຼືວ່າໄປໂພສລົງໂຊຊຽວຕ່າງໆເນາະ ເພື່ອອວດ ແລ້ວກໍໂຊໃຫ້ຄົນທີ່ບໍ່ໄດ້ມາ ຫຼືວ່າເກັບໄວ້ເປັນທີ່ລະລຶກອີ່ຫຍັງກໍວ່າກັນໄປເນາະທຸກຄົນ. ເພາະວ່າການທີ່ເຮົາໄດ້ມາຖ່າຍຮູບກັບພະທາດຫຼວງນີ້ກໍຖືວ່າເປັນສິ່ງທີ່ຫຼາຍໆຄົນບໍ່ໄດ້ມາກັນ ບໍ່ໄດ້ມາຖ່າຍຮູບກັນໄດ້ເນາະ. ພໍເຮົາໄດ້ມາແລ້ວກໍແນ່ນອນເຮົາກໍຕ້ອງມີໄວ້ເປັນທີ່ລະລຶກແບບນີ້ ເຫັນບໍ່? ກໍຈະມີການຖ່າຍຮູບລັກສະນະແບບນີ້. ວັນນີ້ກໍຈະເປັນພະເຈົ້າໄຊຍະເສດຖາທິລາດເນາະ ກໍຈະເປັນພະອົງອົງໜຶ່ງທີ່ໄດ້ບູລະນະພະທາດຫຼວງນີ້ເນາະ ມີປະຫວັດຄວາມເປັນໄປເປັນມາ ກໍຈະມີຄົນເຂົ້າໄປກາບໄຫວ້ສັກກາລະບູຊາຫຼາຍເຊັ່ນດຽວກັນເນາະ ພະເຈົ້າໄຊຍະເສດຖາທິລາດ ຖືວ່າເປັນກະສັດອົງສຳຄັນອົງໜຶ່ງຂອງປະເທດລາວເຮົາ. ອັນນີ້ກໍຈະເປັນພະທາດຫຼວງ ຄົນກໍຈະມາຖ່າຍຮູບກັນຢູ່ນີ້ຫຼາຍ ແຕ່ຈຸດນີ້ອາດຈະມືດໆແດ່ເນາະ ແຕ່ວ່າກ້ອງສະໄໝນີ້ ໂທລະສັບສະໄໝນີ້ກໍທັນສະໄໝແລ້ວເນາະ ມືດໆເລັກໆນ້ອຍໆນີ້ກໍສາມາດຖ່າຍໄດ້ເຫັນຄວາມສວຍງາມໄດ້ເນາະ. ອັນນີ້ມີ ຜອ ວັນນິຖາ ທິມະນີວົງ ກໍຈະມີດອກໄມ້ເນາະ ຜູ້ໃດຢາກໄດ້ດອກໄມ້ໄປບູຊາດ້ານໃນ ໄປບູຊາພະທາດຫຼວງ ກໍສາມາດຊື້ນຳເພິ່ນໄດ້ເນາະ. ບັນຍາກາດ ແມ່ອອກ ສຸດາພອນ ປະເສີດ ບ້ານຕານມີໄຊ. ດຽວເຮົາກໍຊິຍ່າງເຂົ້າໄປພະທາດຫຼວງເນາະ. ເປັນປັດໄຈຢູ່ແສນກີບ ສາທຸອະນຸໂມທະນາ. ອັນນີ້ກໍມີແມ່ອອກ ຈັນສະໝອນ ໄຊຍະເພັດ ບ້ານໂນນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ ມາໂມທະນາເປັນປັດໄຈຢູ່ແສນກີບ ສາທຸອະນຸໂມທະນາ. ອັນນີ້ກໍມີແມ່ອອກ ຂັນທອງ ບ້ານໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ມາໂມທະນາເປັນປັດໄຈຢູ່ແສນ ນຸ່ງໂສ້ງຂາສັ້ນ ນຸ່ງໂສ້ງຂາສັ້ນເຂົ້າໄປບໍ່ໄດ້ເນາະ. ແມ່ອອກ ທອງເທດ ຄຳພູວົງ ແມ່ອອກ ໂສນາ ບ້ານດິນເໜືອ ເມືອງສຸລິວົງ ແຂວງວຽງຈັນ ມາໂມທະນາເປັນປັດໄຈຢູ່. ປ້າດາລິນວ່າຈະເຂົ້າໄປທີ່ກົມມາລຽນພະທາດຫຼວງເນາະ. ມື້ວານຫັ້ນປ້າດາລິນນຸ່ງໂສ້ງຂາຍາວມາແລ້ວເຂົ້າໄປ ມື້ວານ ມື້ວັນກ່ອນນະ ມື້ນີ້ລືມນຸ່ງໂສ້ງຂາສັ້ນມາ ເພິ່ນບໍ່ໃຫ້ເຂົ້າໄປເນາະ ນຸ່ງໂສ້ງຂາສັ້ນ. ຜູ້ຍິງທີ່ຈະເຂົ້າໄປກໍຕ້ອງນຸ່ງຜ້າສິ້ນເນາະ ຈະຕ້ອງນຸ່ງສິ້ນ ຜູ້ຊາຍກໍຕ້ອງນຸ່ງໂສ້ງຂາຍາວເນາະ ໃນການເຂົ້າໄປກາບໄຫວ້ສັກກາລະບູຊາພະທາດຫຼວງ ຖືວ່າເປັນສະຖານທີ່ສັກສິດຫັ້ນນະເນາະ ກໍດີເດ້ເນາະ. ເພິ່ນກໍຈະມີເຈົ້າໜ້າທີ່ຄອຍເບິ່ງວ່າຜູ້ໃດເໝາະສົມເຂົ້າໄປ ຜູ້ໃດບໍ່ເໝາະສົມເຂົ້າໄປ ຊີ້ນະເນາະ. ກໍປະມານນີ້ ຢູ່ທາງດ້ານໜ້າພະທາດຫຼວງ. ສ່ວນໄປທາງນີ້ກໍຈະເປັນວັດທາດຫຼວງເໜືອ ແລ້ວກໍເຂົ້າໄປໃນຫັ້ນກໍຈະມີເຮືອນລາວນະ ໜ້າຜາເຮືອນລາວ ຈຸດທີ່ເຂົາເຈົ້າມັກໄປຖ່າຍຮູບກັນ ໄປໃສ່ຊຸດລາວ ໃສ່ຊຸດຊົນເຜົ່າກັນນະ. ແຖວດ້ານຫຼັງຫັ້ນກໍຈະມີຮ້ານອາຫານ ມີຂາຍອາຫານການກິນ ມີຂາຍເຄື່ອງແບບ ຄືອ້ອມຮອບພະທາດຫຼວງ ບໍລິເວນພະທາດຫຼວງນີ້ກໍຄືຈະມີແນວຂາຍແບບ ມີກິດຈະກຳເຕັມໄປໝົດເລີຍເນາະ ຈະເປັນແບບນີ້ໄປເນາະ. ຄົນຫຼາຍເດ້ ເຂົ້າໄປໃນນີ້ກໍ ແຕ່ວ່າມື້ນີ້ເຮົາຈະບໍ່ໄດ້ຍ່າງເຂົ້າໄປໃນຫັ້ນແລ້ວເນາະ ດຽວເຮົາຈະຍ່າງຈຸດນີ້. ມື້ວານ ມື້ວັນກ່ອນເຮົາບໍ່ໄດ້ຍ່າງເລາະເນາະ ແຖວນີ້ ນີ້ກໍຈະຂາຍແນວອາຫານການກິນ ເຂົ້າໄປໃນນີ້ເຕັມໄປໝົດເລີຍນະທຸກຄົນ ທຸກແຈທຸກມຸມກໍຄືມີຂາຍອາຫານການກິນເຕັມໄປໝົດເລີຍນະ. ເອົາສີໃດ? ສະບາຍດີ. ອັນນີ້ຈະເປັນເກນກະຫຼ່ຳຕັດເນາະທຸກຄົນ ເປັນໄທບ້ານທາງປະດັບດິນໃດ໋ ທີ່ເພິ່ນມາເຮັດນີ້ ກໍເພິ່ນເປັນຄ້າຍໆເປັນບໍລິສັດໃຫຍ່ເລີຍນະ ເຂົາເຈົ້າມີຮ້ານຫຼາຍ ແລ້ວກໍມີຫຼາຍສາຂານະ ກໍມາອຸດໜູນເພິ່ນໄດ້ເນາະທຸກຄົນ. ເກນກະຫຼ່ຳຕັດນະ ກໍເພິ່ນຂາຍດີໆເລີຍເນາະ ເພິ່ນເປີດບູດແຕ່ລະງານຫັ້ນນະ ກໍໄດ້ຂາຍດີ. ເຮັດແຊບເນາະ ເຮັດແຊບສະອາດ ຜູ້ໃດກໍຢາກກິນ. ແຖວນີ້ກໍຈະມີຂາຍອາຫານການກິນ ອາຫານກໍຈະມີທຸກຮູບແບບເນາະທຸກຄົນ ອາຫານລາວ ອາຫານນານາຊາດ ອາຫານໄທ ຫວຽດນາມ ມີໝົດນະ. ມາເລາະຊື້ເລາະກິນກັນໄດ້ເດີເນາະ. ມາທ່ຽວງານເມື່ອຍໆ ແລ້ວກໍເຂົາເຈົ້າກໍຊິມານັ່ງກິນເຂົ້າກິນນ້ຳກັນ. ປີ້ງໄກ່ ປີ້ງປາ ມີຄົບເນາະທຸກຄົນ. ມາເດີ ມາເດີ ຜູ້ໃດຊິກິນເຂົ້າກິນນ້ຳ. ທາງຫຼັງເພິ່ນມີບ່ອນໃຫ້ນັ່ງນຳເດ້ ມີໂຕະໃຫ້ນັ່ງຢູ່ແຖວທາງຫຼັງນຳ. ມີທຸກຢ່າງ ແກງໜໍ່ໄມ້ກໍມີນະ. ຈະມີຂາຍອາຫານການກິນເຕັມໄປໝົດເລີຍ. ຢູ່ດ້ານໃນນີ້ກໍຈະເປັນຫໍທຳມະສະພາເນາະ ກໍຈະມີກິດຈະກຳອີ່ຫຍັງຕ່າງໆເຊັ່ນດຽວກັນເນາະ. ຖ້າຈະເລາະໄປທຸກມຸມທຸກແຈນີ້ກໍຄືຍາວເລີຍທຸກຄົນ. ອັນນີ້ເຮົາຈະພາຍ່າງເບິ່ງຄ່າວໆ ບາງຈຸດບາງບ່ອນນະ. ຂາຍອາຫານການກິນໄປໝົດເລີຍແຖວນີ້. ມີແຕ່ແນວແຊບໆທັງນັ້ນ. ໄຂ່ລູກ. ມີຫຼາຍໆຄົນເວົ້າວ່າອາຫານການກິນຢູ່ທີ່ງານບຸນນະມັດສະການພະທາດຫຼວງນີ້ຄ່ອນຂ້າງຈະແພງ. ປະດັບດິນກໍບໍ່ຄ່ອຍຊື້ກິນນະ ກໍຄືຄວາມໝີ່ມື້ກີ້ນີ້ກໍເລີ່ມຕົ້ນທີ່ 30 40 ປະມານຫັ້ນ. ກໍຊ່ວງງານບຸນເນາະ ຊ່ວງເທດສະການອີ່ຫຍັງທີ່ອາຫານການກິນກໍຈະຄ່ອນຂ້າງຈະແພງຢູ່ແລ້ວນະ ແຕ່ລະງານຈະກໍຄ້າຍໆກັນ. ກໍຈຳເປັນເນາະ ຊ່ວງງານນີ້ຈະເປັນແບບນີ້ເຂົ້າໄປ. ນີ້ກໍມີຈຸດໃຫ້ລະຫຼິ້ນ ມີຂາຍແນວຢູ່ແນວກິນ ຄືແບບກວ້າງໃຫຍ່ເລີຍນະ ທາດຫຼວງນີ້. ຄຳວ່າທາດຫຼວງມັນບໍ່ໄດ້ມີແຕ່ສະເພາະທາດຫຼວງເນາະ ມັນລວມພື້ນທີ່ຂອງທາດຫຼວງນີ້ແບບກວ້າງໃຫຍ່ຫັ້ນນະ. ແລ້ວກໍທຸກພື້ນທີ່ໃນທາດຫຼວງນີ້ກໍຈະມີກິດຈະກຳ ມີການຂາຍເຄື່ອງ ມີຂາຍແນວຢູ່ແນວກິນອີ່ຫຍັງເຕັມໄປໝົດເລີຍເນາະ. ບາງຈຸດຄົນກໍຈະຫຼາຍແໜ້ນເລີຍ ບາງຈຸດຄົນກໍຈະບໍ່ໄດ້ຫຼາຍປານໃດ. ຢູ່ໃນນີ້ກໍຈະມີກິດຈະກຳກ່ຽວກັບຄະນະສົງບໍ ສູນກາງ. ສູນກາງອົງການພະພຸດທະສາສະໜາສຳພັນແຫ່ງ ສປປ ລາວ ເຮົານະ ໜ້າຈະມີການຈັດກິດຈະກຳອີ່ຫຍັງຕ່າງໆນານາແຫຼະ ຄູບາອາຈານ ແລະໃນທັງສອງທີ່ໄດ້ເມດຕາອຸປະຖຳກິດຈະກຳຂອງເຮົາເນາະ. ເອົາຂຶ້ນມາເລີຍນາຍຄູ ຄົບແລ້ວເນາະ. ເອົາ ມື້ນີ້ຖືວ່າຄົນອາດຈະບໍ່ຫຼາຍປານໃດ ບໍ່ແໜ້ນປານໃດເນາະ. ມື້ນີ້ມື້ທີ 3 ນະ ມື້ອື່ນມື້ທີ 4 ມື້ທີ 5 ນີ້ຄົນຈະຫຼາຍແຮງແຫຼະ ໂດຍສະເພາະມື້ທີ 5 ມື້ສຸດທ້າຍ ຈະເປັນມື້ໃຫຍ່ເນາະ ມື້ 15 ຄ່ຳ. ຕອນເຊົ້າກໍຈະມີການຕັກບາດ ຕອນແລງກໍຈະມີການວຽນທຽນແດ່ ແລ້ວກໍມີກິດຈະກຳຫຼາຍໆຢ່າງໃຫ້ເຮັດເນາະ ມື້ທີ 4 ກັບມື້ທີ 5 ນັ້ນ. ນີ້ກໍຄືບັນຍາກາດບຸນນະມັດສະການພະທາດຫຼວງປະຈຳປີ 2025 ນະທຸກຄົນ ຂອງມື້ທີ 3. ຄົນກໍຫຼາຍເລີຍນະທຸກຄົນ. ບາງຈຸດບາງບ່ອນຄົນກໍບໍ່ໄດ້ແໜ້ນ ກໍຍ່າງສະບາຍຢູ່ເດ້ ຍ່າງສະດວກສະບາຍຢູ່. ກວ້າງໃຫຍ່ ເຫັນບໍ່? ໄປທາງໃດກໍເປັນແບບນີ້ໄປໝົດ ເປັນແບບນີ້ໄປ. ປີໃດວະ ປີກາຍບໍ ປາດາດິນມາຊອຍຮອມນີ້ແຫຼະ ຍ່າງຈົນບໍ່ໄດ້ ແຕ່ວ່າມື້ນີ້ຄືວ່າຄົນບໍ່ແໜ້ນປານໃດ. ກໍຈະມີຂາຍອາຫານການກິນ ແລ້ວກໍມີບ່ອນໃຫ້ນັ່ງນຳ. ກໍຄືຖ້າຜູ້ໃດຢາກຍ່າງເລາະເບິ່ງບັນຍາກາດ ກໍຕ້ອງຍ່າງຕາມເດີ່ນຕາມຫຍັງເນາະ, ແຕ່ຖ້າເກີດວ່າຢາກຫາແນວກິນ ກໍຕ້ອງຍ່າງເລາະເຂົ້າມາຕາມໃນໆ ແບບນີ້ ກໍຈະຂາຍແນວກິນທັງໝົດເລີຍ. ກໍປະມານນີ້ເນາະ ຄ່າວໆ. ສຳລັບວິດີໂອນີ້ ດຽວປາດາດິນຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ທັງໝົດນີ້ກໍຄືບັນຍາກາດງານບຸນນະມັດສະການພະທາດຫຼວງປະຈຳປີ 2025. ສຳລັບວິດີໂອນີ້ ດຽວປາດາດິນຈົບໄວ້ແຕ່ພຽງເທົ່ານີ້. ໄວ້ໄປພົບກັນວິດີໂອຕໍ່ໄປໃນງານບຸນນະມັດສະການພະທາດຫຼວງເດີ. ສະບາຍດີ.